ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນຂະບວນການຟົດຟື້ນ ແລະ ກວ້າງຂວາງ. ວັນທີ 26 ພະຈິກ 2025 ນີ້, ບໍລິສັດຜາກ້າໄມ້ປ່ອງຈຳກັດ ມອບເງິນຊຸກຍູ້ໃຫ້ກະຊວງປ້ອງກັນປະເທດ ຈຳນວນ 50,000 ໂດລາສະຫະລັດ, ມອບໂດຍທ່ານ ຕິງ ໂດໂກ້ ປະທານບໍລິສັດຜາກ້າໄມ້ປ່ອງຈຳກັດ ແລະ ກ່າວຮັບຂອງທ່ານ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ. ຈຸດປະສົງໃນການມອບເງິນໃນຄັ້ງນີ້ ເພື່ອເປັນການປະກອບສ່ວນຊຸກຍູ້ໃຫ້ກະຊວງປ້ອງກັນປະເທດ ນຳໃຊ້ເຂົ້າໃນວຽກງານບໍລິຫານຂອງກະຊວງປ້ອງກັນປະເທດ, ໂດຍສະເພາະແມ່ນການກະກຽມຄວາມພ້ອມດ້ານຕ່າງໆ ໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໂອກາດນີ້ ສະຫາຍ ພົນໂທ ສາຍໃຈ ກົມມະສິດ ໄດ້ສະແດງຄວາມຂອບໃຈຕໍ່ປະທານບໍລິສັດຜາກ້າໄມ້ປ່ອງຈຳກັດ ທີ່ໄດ້ນຳເອົາວັດຖຸປັດໄຈດັ່ງກ່າວ ມາປະກອບສ່ວນຊ່ວຍຊຸກຍູ້ໃຫ້ກອງທັບ ເພື່ອເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານປ້ອງກັນຊາດ.